ໂອ້ ສະບາຍດີຕອນເຊົ້າພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ເຈົ້າຂອງໄຮ່ເຈົ້າຂອງນາຫັ້ນລະ ວ່າ ຊັ້ນຊະ. ຕອນນີ້ກໍຕື່ນເຊົ້າມາຢູ່ທີ່ບ້ານດົງໜອງແຄນ ເມືອງຊົນນະບູລີ ແຂວງສະຫວັນນະເຂດ ຫຼັງຈາກທີ່ມາງານບຸນກໍນອນຢູ່ນີ້ເລີຍ. ຕອນນີ້ທີມງານກໍກຳລັງຕຽມຕົວທີ່ຈະເດີນທາງກັບພີ່ນ້ອງ ມ້າງເວທີ. ປ້າ ພີ່ນ້ອງ ນ້ຳໝອກຕົກ ວັດວາອາຮາມເຮົາກໍຍັງ ນອນກໍບໍ່ໄດ້ຫຼັບ ບໍ່ໄດ້ອັນນັ້ນ ເພາະວ່າມັນໜາວ ແລ້ວກໍນ້ຳໝອກລົງ ບໍ່ໄດ້ມຸງຫຼັງ ໄຟຕັ້ງກໍມີເດ້ ແຕ່ບໍ່ໄດ້ມຸງ ນ້ຳໝອກຕົກ ເຂົາເຈົ້າເມື່ອຍເນາະ ບໍ່ມີໃຜມາກາງກ່ອນນອນເລີຍ. ນອກຈາກນ້ອງສາວກໍມີ ນັກຮ້ອງກໍກຳລັງຕື່ນນະ ນັກຮ້ອງກຳລັງຕື່ນ ນັກຮ້ອງກຳລັງຕື່ນ. ເປັນໄດ໋ ໜາວຫວາຍ? ໜອງນ້ຳໜອງສະຫຍັງຕ່າງໆ ໜາວ ກຳແພງວັດ ທີ່ແທ້ຜົມມັກຫຼາຍໆໜຶ່ງ ຊາວບ້ານເພິ່ນເອົາມາໃຫ້ ແຕ່ວ່າບໍ່ຮູ້ ເພິ່ນເອົາໄວ້ຢູ່ເວທີ ຜູ້ທາງຫຼັງເວທີນີ້ບໍ່ໄດ້ຕຸ້ມນະ ມີແຕ່ຢູ່ເທິງເວທີ ອັນນັ້ນກໍຈະຕຸ້ມນະ ແຕ່ວ່າທາງນີ້ຕຸ້ມຜົມບາງ ບໍ່ຮູ້ວ່າເຂົາເຈົ້າເອົາຜົມໃຫ້. ນອນໜາວ ໜຸ່ມນານອນໜາວຈິງໆ. ແລະພີ່ນ້ອງ ຊິພາເຮົາເບິ່ງບັນຍາກາດ. ອັນນີ້ນັກຮ້ອງອອກ ເພິ່ນກະເກັບເບ້ຍເມືອເພື່ອທີ່ຈະເອົາໄປຂາຍພີ່ນ້ອງ ອາຊີບເສີມ. ທາງນີ້ກະເພິ່ນກຳລັງຕຽມເຂົ້າຂອງ ແລ້ວກະຕຽມທີ່ຈະມາໃສ່ບາດຂອງພີ່ນ້ອງ. ທາງນີ້ເພິ່ນກະຖືພາເຂົ້າລົງມາແລ້ວພີ່ນ້ອງ. ເຮົາກໍພະຍາຍາມລະ ພະຍາຍາມຖິ້ມ ພະຍາຍາມປ່ອຍ ພະຍາຍາມຫຼີກ ລ່ຽງ ແລ້ວກະມີຂີ້ເຫຍື້ອເນາະ ຂີ້ເຫຍື້ອນີ້ກະແລ້ວງານນີ້ເພິ່ນກະຊິເກັບ ພະຍາຍາມຍາດພີ່ນ້ອງເຮົາ ມີຮ້ານນີ້ເພິ່ນກະບໍ່ທັນໄດ້ເມືອເດ້ພີ່ນ້ອງ ເພິ່ນກະນອນຢູ່ທີ່ວັດ. ແລ້ວກະທາງນີ້ກະວົງດົນຕີເຮົາກຳລັງເລີ່ມມ້າງລົງ ຕອນມ້າງນີ້ກະຊິໄຄກວ່າຕອນເອົາຂຶ້ນຢູ່ດອກພີ່ນ້ອງ. ທາງນີ້ກໍຈະເປັນທາງດ້ານນອກບ້ານ ບ້ານນີ້ເຄີຍມາແລ້ວພີ່ນ້ອງ ບໍ່ຮູ້ວ່າເຄີຍຜ່ານຫຼືເຄີຍຈອດ ເພາະວ່າເອົາເສື້ອຜ້າມາຕອນນັ້ນ. ທາງພຸ້ນເພິ່ນກຳລັງຊິເຮັດຫຍັງ ດຸດນັ້ນບໍ່? ບ້ານ ຄືຊິລອງພາຍ່າງເບິ່ງໜ້ອຍໜຶ່ງພີ່ນ້ອງ. ບ້ານນີ້ກໍຈະບໍ່ຄ່ອຍມີສັນຍານ ທິບຍ່າງຫາສັນຍານເອົາແທ້ວ່າມື້ຄືນ ແຕ່ວ່າຄົນບໍ່ມີໃນນີ້ກະພໍມີຢູ່ໄດ໋ ສັນຍານກະໄດ້ຢູ່ ໂທຫາກັນແບບວ່າວິດີໂອຄໍໄດ້ຢູ່ ແຕ່ວ່າກະຈະມີເປັນບາດເປັນບາດ. ນີ້ກະເປັນບັນຍາກາດໃນຍາມເຊົ້າ ໃສ່ບາດບໍ່? ໃສ່ບາດ ກຳລັງມາໃສ່ບາດ. ເຕັມໝູ່ບ້ານດົງໜອງແຄນ ລໍເບິ່ງກ່ອນ ເພື່ອວ່າບ້ານນີ້ທິບເຄີຍມາຫຼາຍປີແລ້ວ ມັນບໍ່ຈື່ເນາະຕອນນັ້ນ. ໝູ່ບ້ານ ມັນຈະມີທາງເຂົ້າໄປທາງນີ້ອີກ. ຊາວບ້ານກໍກຳລັງຕຽມມາໃສ່ບາດ ຊ່ວງເຊົ້າໆ ຕອນນີ້ກໍເປັນເວລາ 6 ໂມງປາຍພີ່ນ້ອງ. ແລ້ວກໍກຳລັງຕຽມຕົວ ເດັກນ້ອຍ ມື້ຄືນເຕັມຢູ່ພຸ້ນ ແຕ່ວ່າເດັກນ້ອຍຫຼາຍໆ ບ້ານນີ້ ເຫັນເຂົາເຈົ້າໄປ ເຂົາເຈົ້າມັກມ່ວນເນາະ ເຕັ້ນໜ້າເວທີຫັ້ນນະ. ບັນຍາກາດເກົ່າໆ ທີ່ບ້ານທີ່ບໍ່ຄ່ອຍມີລະ. ເອະ ເບິ່ງມາບ່ອນນີ້ ຢາກຄືຄຸ້ນໆ ບໍ່ແມ່ນຕອນທີ່ເອົາເສື້ອຜ້າມານະ ຢູ່ນີ້ບໍ່? ຄືແຖວນີ້ເດ້ ຄືບໍ່ເຄີຍເອົາລົດມາຈອດບ່ອນນີ້ບໍ່? ແລ້ວກໍມັນມີຕົ້ນອັນນັ້ນ ແມ່ນບ້ານນີ້ບໍ່ຈັກ ດົງໜອງແຄນ. ໂຄງການເຂດອະນຸລັກໂອ່ງມັງ. ສະບາຍດີ. ເກືອໄກ່ບໍ່ແມ່ເຖົ້າ? ເກືອໄກ່ຈັ່ງໃດ? ສະບາຍດີພໍ່ເຖົ້າ. ລະທິບຖາມແມ່ເຖົ້າວ່າ ຄືຈັ່ງວ່າເຄີຍເອົາລົດມາຈອດຢູ່ນີ້ນີ້ ນີ້ແມ່ນລະ ບ້ານນີ້ເນາະ. ເຮົາຈື່ຊົງເຮືອນນີ້ດອກ ແລ້ວກໍຈື່ຕົ້ນໄມ້ຕົ້ນນີ້. ແລ້ວກໍມີລູກເຂີຍແມ່ນບໍ່? ມີລູກເຂີຍ ຄືວ່າລູກເຂີຍຫັ້ນມາແຕ່ເມືອງອື່ນບໍ່? ມາແຕ່ທາງເໜືອ ມາແຕ່ທາງໄຊຍະພຸ້ນບໍ່? ຄືວ່າ ມາທາງພຸ້ນເນາະ. ແມ່ນແລ້ວຊະ ບ້ານນີ້ທີ່ເຄີຍມາແຈກເຄື່ອງນະພີ່ນ້ອງ ພໍທິບຈື່ ນີ້ຈື່ແບບນີ້. ທີ່ແທ້ບ້ານນີ້ທີ່ເຄີຍມາແຈກເຄື່ອງ ໃຊ່ ຜູ້ນີ້ບໍ່? ເນາະ ຈື່ເຮືອນແລ້ວຊັ້ນ ນີ້ ຫາກະຈື່ມາມື້ວານ ບໍ່ໄດ້ຈື່ ຈື່ນີ້ ຈື່ຂອບເຂດອັນນີ້ເດ້. ເພິ່ນກຳລັງຕຽມພາເຂົ້າພານ້ຳໄປ. ຊິເຫັນຄລິບເກົ່າໆ ພີ່ນ້ອງສ່ອງມາໃຫ້ເບິ່ງ. ໄປດີ ຕຽມເຂົ້າລົງໃສ່ບາດບໍ່? ແຕ່ກີ້ເຮົາເຄີຍມາແຈກເຄື່ອງຢູ່ນີ້ ແຕ່ຫຼາຍປີກ່ອນ ວ່າມາຈື່ເຮືອນຫຼັງນີ້. ແຕ່ກີ້ຈື່ບໍ່? ແຕ່ກີ້ 2-3 ປີຫຼັງພຸ້ນ. ລືມແລ້ວ ແຕ່ກີ້ມາຈອດລົດຢູ່ນີ້ແລ້ວ ເອົາເສື້ອມາກອງຢູ່ນີ້ໃຫ້ເລືອກ ອັນນີ້ ສົງໄສບໍ່ຢູ່ຕິບໍ? ຢູ່ທາງພຸ້ນເນາະ. ໂດຍ ຢູ່ນີ້ເພິ່ນກະປູກພືດຜັກສວນຄົວ. ໂອ້ ມີຄົບຊຸດເດ້ ຜັກສະຫຼັດກະມີ ກາດ ຜັກບົ່ວ ຜັກຫອມປ້ອມ ຜັກເສີມ ຜັກຫອມເປ ມີຮອດຫຍ້າ. ຈື່ແລ້ວພີ່ນ້ອງ ອັນນີ້ແມ່ນເມຍຂອງຜູ້ນີ້ ເພາະວ່າຕອນນັ້ນມານະກະຖ່າຍເຈົ້າຢູ່ເນາະ ຕອນແຕ່ກີ້ເດ້ ຕອນມານະຖ່າຍ ນີ້ເຮົາກໍມາຈື່ກັນ. ຮຽກໄປຫຼອກກ່ອນເດີ. ໂດຍ ໂດຍ ໂຊກດີຄືກັນ. ແລະພີ່ນ້ອງ ເປັນໝູ່ບ້ານ ປ້າດ ແຕ່ກີ້ຄວາມມາຍາກ ແຕ່ກີ້ຫັ້ນນະ ຄວາມມາຍາກພີ່ນ້ອງ ແບບວ່າມັນຈະມີທາງທີ່ແບບເປັນທາງແບບນີ້ຫັ້ນນະ ເປັນທາງດິນເດີມ ສອງຂ້າງນີ້ຈະມີປ່າ ປ່າແບບ ຄືໄປໄດ້ປະມານລົດໄຖໄປຫັ້ນນະ ລົດໃຫຍ່ໄປ ຄືລົດວີໂກ້ທີ່ມານີ້ ໄມ້ທາງຂ້າງນະ ມັນຊິຂູດມາ ຕອນນັ້ນຫັ້ນນະ ຄວາມທາງມັນໜ້ອຍ ທາງມັນໜ້ອຍ ແລ້ວກໍເປັນທາງດິນຊາຍແບບນີ້ແຫຼະ. ຕອນມາແຈກເຄື່ອງປີນັ້ນ ດຽວຊິໄປຊອກຄລິບເກົ່າມາໃຫ້ເບິ່ງ ຄວາມວ່າທາງມາຍາກ ມາດຽວນີ້ປະ ໄຄແນ່ ມັນເປັນທາງແບບນີ້ ແລ້ວກໍເປັນທາງແບບວ່າເປັນທາງຫຼວງ ເປັນທາງບໍ່ໄດ້ແບບວ່າ ປ່າບໍ່ໄດ້ຢູ່ໃກ້ໆຫັ້ນນະ ສອງຟາກທາງກໍຄືວ່າເປັນທາງກວ້າງຊີ້ນະ. ທິບກໍຈົນບໍ່ຈື່ ຈົນໄປເລາະເບິ່ງຈັ່ງຈື່ພີ່ນ້ອງ. ຕອນນີ້ຊາວບ້ານເພິ່ນກະລົງມາຫຼາຍແລ້ວເດ້ ບ້ານດົງໜອງແຄນ. ທີ່ຈິງມີຄົນຮູ້ຈັກຄົນໜຶ່ງ ແຕ່ວ່າເພິ່ນບໍ່ຢູ່ ເພິ່ນຢູ່ວຽງ. ແຕ່ກ່ອນເພິ່ນລົງໄປຮຽນໜັງສືຢູ່ບ້ານທິບຫັ້ນນະພີ່ນ້ອງ ເປັນໝູ່ດຽວກັນນີ້ແຫຼະ ແຕ່ເພິ່ນບໍ່ຢູ່ບ້ານ. ຜູ້ລົງມາກ່ອນ ບັນຍາກາດຍາມເຊົ້າ ເດັກນ້ອຍຫາກະເຫັນ ນີ້ລົງໄປ ຮະ ກຳລັງເກັບເຄື່ອງ. ເອົາ ເມືອຄືກັນບໍ່? ພໍ່ໃຜ? ລາວປົງມື້ນີ້ບໍ່? ນັ້ນແຫຼະ ຊິເມືອເລີຍເຫຼືອວະນີ້? ເພິ່ນກໍຊິເມືອບ້ານເຮົາພຸ້ນແຫຼະພີ່ນ້ອງ ເພາະວ່າພໍ່ບ້ານເສຍຊີວິດ ພໍ່ບ້ານເກົ່າເສຍຊີວິດຢູ່ບ້ານທິບ. ຂອງຕົ້ນຍາດໂຍມເຮົາເນາະ ຜູ້ຊາຍເນາະ ບັນຍາກາດໃນວັດ. ຊ່ອງຢູທູບທິບ ຊ່ອງຢູທູບທິບແຊນແນວ. ຊ່ອງຢູທູບທິບແຊນແນວ ນັບໄດ້ບໍ່? 50 ຮະ 50 ພັນ 50,000 ກີບເນາະ ເຂົ້າປຸຍ ມີຢູ່ 50,000 ກີບ. ຍັງນີ້ ນ້ຳກີບ ບໍ່ 50,000 ກີບ. ເຂົ້າຍັງ ເນາະ ຕິວ ເທົ່າຕິວກໍ 50,000 ກີບເນາະ. ມາຕໍ່ຢູ່ບຸນຕອນເຊົ້າເນາະ. ທັງນີ້ກໍບໍ່ມີຫຍັງຕອບບຸນເດ້ ບຸນມີແຕ່ຄວາມໄວ້ໃຊ້ໃຫ້ພອນ. ຍາມພວກເຈົ້າທຳການຄ້າຫາກຳໄລໃຫ້ໄດ້ງ່າຍເດີ ໃຫ້ໄດ້ເງິນຫຼາຍໆ ຍາມເຈົ້າຈັບຈ່າຍໃຊ້ຂາຍຄ້າໃຫ້ມີ ຍາມເຈົ້າຄ້າອັນນັ້ນຄ້າອັນນີ້ໃຫ້ມີຫຼາກລວຍຫຼາຍ ໃຫ້ໄດ້ເງິນບໍ່ກອງ ມີທອງບໍ່ພາຍ ຄຳອັນໃດຫຼາຍໆ ງ່າຍໄດ້ບັກຂາຍຊື້. ທາງນີ້ເພິ່ນກະກຳລັງໃສ່ບາດ. ເນາະ. ເພິ່ນແມ່ພອນເນາະ 20,000 ກີບ ລະແມ່ສຸກ 20,000 ກີບ ມາຕໍ່ຍອດບຸນຕອນເຊົ້າ ບຸນກອງເຂົ້າເນາະ ເພື່ອສ້າງກຸຕິວິຫານໃຫ້ຍັງບໍ່ທັນສຳເລັດ ທັງນີ້ກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄວາມອວຍໄຊໃຫ້ພອນ ຂໍໃຫ້ບຸນກຸສົນຕົນນີ້ນຳຄ້ຳນຳຊູ ພວກເຈົ້າປາດຖະໜາສິ່ງໃດໄດ້ສິ່ງນັ້ນ ຮ່ວມກັນເດີພີ່ນ້ອງເດີ ເຊີນ ເຊີນພີ່ນ້ອງ. ນາງປ່ອງເນາະ ນາງປ່ອງແປ້ງ ມີເງິນ 20,000 ກີບ ລະກະແມ່ດອນ 20,000 ກີບເນາະ ມາບໍລິຈາກຕໍ່ຍອດບຸນຕອນເຊົ້າ ທັງນີ້ກະບໍ່ມີຫຍັງຕອບບຸນແທນຄຸນ ຂໍໃຫ້ບຸນກຸສົນສ່ວນນີ້ນຳໄປຄ້ຳໄປຊູເນາະ ພວກເຈົ້າຢ່າທຸກຢ່າຮ້ອນ ຍາມນອນນັ່ງຢືນເດີນເດີ ໃຫ້ສະເພີນໃນທຳ ຄ່ຳແລງດີເຊົ້າ ຢ່າມີເຫງົາຫຼືໄຂ້ ຫວັດໄອພະຍາດໃຫຍ່ ໃຫ້ໜີໄກຈາກເຈົ້າ ລາຂ້າງຫ່າງເຫີນ ໃຫ້ເຈົ້າເຊີນສຸກລ້ຳໃນທຳພະເຈົ້າກ່າວ ມີອາຍຸຍືນຍາວ ເປັນໄຊໃຫຍ່ກວ້າງ ຄວາມກັ້ງຮົ່ມເງົາ ທັງລູກເຕົ້າໃຫ້ໄດ້ເພິ່ງຄວາມສຸກ ຫາຍຈາກໂລກຄາທຸກ ພວກເຂັນເວນຮ້າຍ ພວກເຈົ້າທຳບຸນແລ້ວ ກໍຈົ່ງເປັນສະພານແກ້ວ ສະພານທອງສຳລັບທີ່ ພໍໄດ້ຮັບທີ່ດີ ໜີເຂົ້າສູ່ສະຫວັນ ໃຫ້ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ສາທຸ. ມາອີກແລ້ວ ແກ້ວແກ່ນສັດທາດີເນາະ ນາງນານ 20,000 ກີບ ທ້າວພົນ 50,000 ກີບເນາະ ນາງຕຸນ 10,000 ກີບເນາະ ມາຕໍ່ຍອດບຸນຕອນເຊົ້າ ທັງນີ້ກໍບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຸນງາມຄວາມດີ ປາດຖະໜາສິ່ງໃດໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີ ໂພຍໄພສັ່ງຢ່າໄດ້ມີມາຕ້ອງ ຂໍເງິນທອງລົ້ນເຕັມຖົງລົ້ນໄຜ່ ເຈົ້າເຮັດໄຮ່ໃຫ້ໄດ້ແຕ່ໜ່ວຍແຕງ ຄັນວ່າເຈົ້າເຮັດນາໃຫ້ໄດ້ແຕ່ໜ່ວຍເຂົ້າ ປີໜຶ່ງເຈັດແປດເລົ້າ ນອນກິນຢູ່ອຶດຢາກ ແລ້ງລະຖ້ວມ ທາງນັ້ນຢ່າໄດ້ມີເດີ ໃຫ້ມີຢູ່ວັນນະສຸຂະພະລະ ໝັ້ນຍືນ ໝັ້ນຍືນ ສາທຸ. ອັນນີ້ກະມາຕໍ່ອີກແລ້ວເນາະ ເອື້ອຍແມ່ແກ້ວເນາະ 20,000 ກີບ ທັງນີ້ກະບໍ່ມີຫຍັງຕອບບຸນແທນຄຸນ ມີແຕ່ຄຸນງາມຄວາມດີ ຂໍໃຫ້ບຸນກຸສົນສ່ວນນີ້ນຳຄ້ຳນຳຊູ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມດັ່ງມະໂນລົດເດີ ປາກົດໃນເມືອງຄົນ ຢ່າທຸກຈົນເງິນໃຊ້ ເດຈະໃບດ້ວຍສອຍ ມີພໍໃຫ້ຫ້ອຍຕັງ ມະໂນໃນໃຈຫວັງ ຢ່າຍັງໃຫ້ຫຼັງລົມ. ຕອນນີ້ກະຊ່ວຍເພິ່ນເກັບຂີ້ເຫຍື້ອໄດ້ຫຼາຍເຕີບພີ່ນ້ອງ. ຕອນນີ້ພໍດີທີມງານເຮົາກະເກັບເຄື່ອງແລ້ວພີ່ນ້ອງ ກໍເລີຍເກັບຂີ້ເຫຍື້ອບໍ່ທັນແລ້ວ ແຕ່ຢ່າງໜ້ອຍກໍແປ້ນໄປຫຼາຍເຕີບເລີຍ ຕັ້ງແຕ່ເຂດພີ້ຈົນຮອດພີ້ ໄມ່ມີຂີ້ເຫຍື້ອ ກໍຊິມີທາງພຸ້ນເນາະ ເພາະວ່າມັນຫຼາຍເດ້ ກໍຊິແມ່ນທາງວັດ ແລ້ວກໍຊາວບ້ານເພິ່ນກໍຊິເກັບຕໍ່ ຫຼັງຈາກແລ້ວງານບຸນນີ້. ແປ້ນຫຼາຍເຕີບ ຕະວິດຂີ້ເຫຍື້ອເຕັມ ມັນກໍແປ້ນໄປຫຼາຍເຕີບພີ່ນ້ອງ. ແຖວນັ້ນບໍ່ໄດ້ກວາດມື້ເຊົ້ານີ້ ເພາະວ່າຊາວບ້ານເພິ່ນໃສ່ບາດນັ່ງຢູ່ຫັ້ນນະ. ສ່ວນທາງນີ້ກໍຍັງບໍ່ຫຼາຍປານໃດ ສ່ວນຫຼາຍທິບກໍກວາດໄປໝົດແລ້ວແຫຼະ. ນີ້ພີ່ນ້ອງ ຮູ້ບໍ່ເປັນຫຍັງເດັກນ້ອຍຄົນນັ້ນຈຶ່ງຢູ່ໃນຫັ້ນ ຫາສັນຍານເດ້ຫະ. ທິບກໍໄປຢູ່ຫັ້ນແຫຼະມື້ຄືນນີ້ ຫາສັນຍານ ແລ້ວກໍຢູ່ນີ້ຄືກັນພີ່ນ້ອງ ຫາສັນຍານ ຫາສັນຍານຫຼິ້ນໂທລະສັບ. ມາພີ່ນ້ອງ ກິນເຂົ້າກິນນ້ຳ ແລ້ວກໍຈັ່ງເດີນທາງກັບ. ຄົນເວທີຂຶ້ນແລ້ວ ພໍດີທາງນັ້ນກໍແລ້ວພິທີໃນອັນວັດ. ນັ່ງຖ້າໜ້ອຍໜຶ່ງ. ບໍ່ແມ່ນກິນເຂົ້າພ້ອມຍາຄູຊັ້ນບໍ່ເຮົານີ້? ຊັ້ນແລ້ວລະບໍ່? ມາເດີພີ່ນ້ອງ ແກງປາ ຕົ້ມຕັນ ມີນ້ຳຫວານພ້ອມ. ລົດນ້ອຍຄືໃຫຍ່ເຂົ້າໄປ ລົດໃຫຍ່ມັນນ້ອຍ. ແນວເຂົ້າທາງກາງອັນດຳ ກຳຍັງດີເນາະ. ເອົາເຂົ້າທາງກາງຫັ້ນ ເອົາເຂົ້າ. ໂອ້ ຫຼານນອນເຜືອດເລີຍ ຕໍ່ຍືດ. ຂອບໃຈຫຼາຍໆ. ຢາກກິນນ້ຳຕົກ ເພິ່ນວ່າ ວ່າຈະທາງມາ ເຮົາຈະກິນລາບປາບໍ່? ໃສ ເພິ່ນວ່ານີ້ເດ້ ເພິ່ນວ່າຢາກກິນປີ້ງນ້ຳຕົກ. ຄອດໄປນີ້ກິນປີ້ງຊີ້ນເປັນພານເປັນພານ. ໄປເຮືອນດີ ຄົມມານີ້ ໄປເຮືອນດີບັກເຈນມື້ນັ້ນ ມາເຂົາຊອຍຜັກຂີ້ລິ້ວຫັ້ນເດ້. ປາດໂທ້ ຂ້ອຍເອົາແມ່ນບັກຫຼາຍໆ ເຮົາຢ້ານແມ່ນພະຍາດ. ຊອຍແຈ່ວຄົມໆ ຄັກອີ່ຫຼີ. ໃຫຍ່ເນາະ. ມັນບໍ່ຢາກແລ້ວ. ເອົາໃຫ້ເຈົ້າທີ່ເຈົ້າທານກິນແລ້ວບໍ່ແອວ? ຄົນກຳລັງເນາະ. ລູກເມຍໃຫ້ໂທນຳ. ໄປໃຫ້ເປັນ ເນາະ. ມັນຄືກັບ ນ້ອຍກໍໄດ້ກິນເຂົ້າ ນ້ອງເຮົາ ເຮົາກໍແກະສະຫຼາມລົງລົດໜຶ່ງວານ ຊື້ເນາະ ປາໜ້ອຍ ໄປໄດ້ກິນປາໜ້ອຍ ງາມ ງາມ ບໍ່ແມ່ນເວັບຄັນດອງຫວາ? ເຫຼືອຢູ່ ໄປນ້ອງ ຂ້ອຍບໍ່ອອກເດີ ປະກຸມບ້ານເນາະ ບ້ານນີ້ຢາກຂາຍອັນຕະໂນດເນາະ ເວົ້າເນາະ ໂອ້ຍ ເຂົາກໍສຳນຽງດຽວກັນ ນ້ຳຖ້ວມ ດຽວກັນ ຢູ່ບ້ານ ເກັບປາອ່ອນແລ້ວກໍເອົາໄປຕ້ອນຮັບ ແນວ ແຕ່ຕະໂນດອອກມາສາຍດຽວກັນນີ້ ນ້ຳຖ້ວມ ບ້ານອື່ນເມືອງໄກເພິ່ນມາຮ່ວມທຳບຸນທຳທານນຳພວກເຮົາ ກະໃຫ້ເພິ່ນ ຊ່າງມາບ້ານນີ້ເພິ່ນມັກຜິດກັນ ກາງຄືນກໍຍັງຍາກຢູ່ ໝາ ຄົນເຕັມມັນກໍບໍ່ຢ້ານ ມາສຳກັບຄົນເນາະ ສຳກັບຄົນໜ້ອຍ ຄົນໜ້ອຍ ມາກັບເດັກນ້ອຍ ຈັດວຽກຫຼາຍຢ່າງ ວຽກກໍ ໃຫ້ຜູ້ໜຶ່ງຍາກເທກແມງເມົາ ກໍເປີດ ຄືຊິກາກເນາະ ຄືຊິກາກ ເລື່ອງງ່າຍໆເນາະ ຄົນລະພັນກໍເອົານະ ມີແຕ່ແຈ້ແດ່ເນາະ ເອົາຕູ້ເບັດສອງໜ່ວຍແຍກຕ່າງຫາກໂລດ ຕູ້ເບັດເອົາທັງເບັດເດັກ ມີການສ້າງ ເອົາ ເອົາລົງເອງເນາະ ໜຶ່ງກໍຄືກຸຕິ ມາທາງນີ້ ໄດ້ໄດ້ ລົງເອງແຫຼະ ສະໄລເດີມານີ້ ປ້າ ສ່ຳຊິໄດ້ເງິນເນາະ ກິນເຂົ້າແລ້ວ ແລ້ວກໍກັບ ບັດນີ້ພີ່ນ້ອງ ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ ພາພີ່ນ້ອງມາເບິ່ງງານບຸນບ້ານດົງໜອງແຄນ ບ້ານນີ້ເຮົາກໍຈື່ໄດ້ວ່າມາແຈກເສື້ອຜ້າເດ້ນີ້ ມາເຮືອນຫຼັງນີ້ ກັບແລ້ວພີ່ນ້ອງ ບັດນີ້ຂໍໂຕກັບບ້ານກ່ອນເດີ.